ສະບາຍດີ, ຍິນດີຕ້ອນຮັບເຂົ້າສູ່ 108 ເມກາເຮີດ ພອດແຄສ ກັບລາຍການ Newbie ລາຍການທີ່ຈະພານັກສຶກສາໄປຮູ້ຈັກກັບເລື່ອງວຽກໆ. ຂ້າພະເຈົ້າ ສຸຈິນດາ ພົມສະຫວັນ ຮັບໜ້າທີ່ດຳເນີນລາຍການ. ແລະ ມື້ນີ້ເນາະ ເຮົາຈະມາລົມກັນກ່ຽວກັບເລື່ອງນັກສຶກສາຄືເກົ່ານີ້ແຫຼະ. ແລະ ຕອນນີ້ຈິນດາຈະມາເວົ້າກ່ຽວກັບວຽກເສີມ, ວຽກພາດທາມ. ເວລາເວົ້າຫານັກສຶກສາເນາະທີ່ເຮັດວຽກພາດທາມ, ຫຼາຍຄົນນີ້ມັກຈະຄິດວ່າຜູ້ທີ່ເຮັດວຽກແບບນີ້ຈະມີເງິນໃຊ້ບໍ່ພຽງພໍ ຈົນຕ້ອງໄດ້ຫາວຽກເສີມ ແລະ ນັກສຶກສາບາງຄົນເນາະ ທີ່ມັກຄິດວ່າຕົນເອງມີເງິນໃຊ້ພໍຢູ່ແລ້ວ, ບໍ່ເດືອດຮ້ອນຫຼາຍ, ບໍ່ຈຳເປັນຕ້ອງເຮັດວຽກເສີມ. ແຕ່ສິ່ງທີ່ເຮົາມັກຈະເບິ່ງຂ້າມໄປນີ້ ກໍຄືການເຮັດວຽກເສີມນີ້ມີຫຼາຍກ່ອນຫັ້ນ, ເຊິ່ງອາດຈະມີປະໂຫຍດບໍ່ຫຼາຍກໍໜ້ອຍ. ເມື່ອຮອດເວລາສະໝັກວຽກຫຼັງຈາກຮຽນຈົບເນາະ, ຈິນດາຈະມາບອກເລີຍວ່າມີຫຍັງແດ່ ຄື ໜຶ່ງ ລາຍໄດ້. ແນ່ນອນວ່າສິ່ງທີ່ເຮົາຮູ້ຢູ່ແລ້ວນີ້ກໍຄືເງິນ. ມີພຽງແຕ່ນັກສຶກສາເນາະທີ່ຈຳເປັນຕ້ອງໃຊ້ເງິນ ຫຼື ຢາກແບ່ງເບົາພາລະຄອບຄົວເທົ່ານັ້ນ, ແຕ່ບາງຄັ້ງໄວລຸ້ນແບບນັກສຶກສານີ້ແຫຼະ ກໍຕ້ອງໃຊ້ຈ່າຍຊື້ເຄື່ອງນຸ່ງ, ເສື້ອຜ້າ, ສິ່ງຂອງເຄື່ອງໃຊ້ຕ່າງໆ, ເຊິ່ງເງິນທີ່ຈະໄດ້ຈາກທາງບ້ານນີ້ບາງຄັ້ງອາດຈະບໍ່ພໍໃນຊີວິດປະຈຳວັນ. ແຕ່ກໍບໍ່ແມ່ນທຸກຄອບຄົວເນາະທີ່ສາມາດໃຫ້ເງິນເພີ່ມກັບເລື່ອງແນວນີ້ໄດ້. ສະນັ້ນ ການເຮັດວຽກເສີມກໍເລີຍເປັນທາງອອກທີ່ຈະເຮັດໃຫ້ເຮົາສາມາດຫາເງິນເພີ່ມຕື່ມ. ຍັງເຮັດໃຫ້ເຮົາພູມໃຈກັບເຄື່ອງທີ່ເຮົາໃຊ້ຈາກນ້ຳພັກນ້ຳແຮງຂອງຕົນເອງອີກດ້ວຍ. ສອງ ແມ່ນປະສົບການ. ການມີປະສົບການເຮັດວຽກໃນຂະນະທີ່ກຳລັງຮຽນຢູ່ ຄືຂໍ້ໄດ້ປຽບເນາະ ທີ່ເຮົານີ້ຈະເອົາໄປສູ້ກັບນັກສຶກສາຈົບໃໝ່ຄົນອື່ນໆ ເມື່ອຕ້ອງສະໝັກວຽກຕອນທີ່ຮຽນຈົບ. ການຜ່ານການເຮັດວຽກມາແລ້ວເນາະ ຈະເຮັດໃຫ້ເຮົານີ້ມີປະໂຫຍດ ເມື່ອຕ້ອງເຂົ້າເຮັດວຽກຢ່າງຈິງຈັງ. ເພາະວ່າວຽກເສີມນີ້ສ່ວນຫຼາຍຈະບໍ່ໄດ້ກ່ຽວຂ້ອງກັບຄວາມຮູ້ຄວາມສາມາດເນາະ ທີ່ເຮົາຮຽນຢູ່, ແຕ່ບາງຄັ້ງສິ່ງທີ່ເອົາມາໃຊ້ໃນການເຮັດວຽກແທ້ໆນີ້ ຄືປະສົບການໃນສັງຄົມຂອງການເຮັດວຽກ. ສາມ ມີຄວາມຮັບຜິດຊອບ. ການເປັນນັກຮຽນທີ່ດີຄວນໃຊ້ຄວາມຮັບຜິດຊອບຫຼາຍຢ່າງ, ການໄປຮຽນ, ການເຮັດວຽກນຳ, ໂດຍທັງສອງຢ່າງນີ້ ບໍ່ໄດ້ສົ່ງຜົນກະທົບຕໍ່ກັນ, ເຮັດໃຫ້ເຮົາຕ້ອງມີຄວາມຮັບຜິດຊອບຫຼາຍຂຶ້ນທັງສອງເທົ່າເນາະ ເມື່ອເຮົາກ້າວເຂົ້າສູ່ການເຮັດວຽກແລ້ວ ແລະ ເປັນຜູ້ໃຫຍ່ຂຶ້ນ, ຄວາມຮັບຜິດຊອບຂອງເຮົາກໍຈະຫຼາຍຂຶ້ນເລື້ອຍໆ. ດັ່ງນັ້ນ, ເຮົາຮຽນຮູ້ທີ່ຈະຮັບຜິດຊອບໃນໜ້າທີ່ຫຼາຍໆຢ່າງ ຕັ້ງແຕ່ອາຍຸຍັງນ້ອຍນີ້ ກໍຄືການທີ່ເຮົາຝຶກກຽມໂຕສຳລັບທີ່ຈະຕ້ອງໄປເຮັດວຽກໃນສິ່ງຕ່າງໆທີ່ຈະເຂົ້າມາໃນອະນາຄົດ. ສີ່ເນາະ, ທັກສະທີ່ຫາບໍ່ໄດ້ໃນຫ້ອງຮຽນ. ໃນຫ້ອງຮຽນນີ້ ເຮົາຈະໄດ້ຮຽນຮູ້ຂໍ້ມູນທີ່ກ່ຽວຂ້ອງ ແລະ ຈຳເປັນຕໍ່ສາຍທີ່ເຮົາຮຽນເທົ່ານັ້ນ, ແຕ່ການເຮັດວຽກເສີມຈະເຮັດໃຫ້ເຮົາໄດ້ຮຽນຮູ້ທັກສະຫຼາຍໆຢ່າງທີ່ບໍ່ແມ່ນປຶ້ມໜັງສືເນາະໃນຫ້ອງຮຽນ. ນັ້ນກໍຄືອາດຈະເປັນ soft skill ຕ່າງໆ ເຊັ່ນ ທັກສະການບໍລິຫານເວລາ, ການແກ້ໄຂບັນຫາ, ການເຮັດວຽກເປັນທີມ, ການສື່ສານ, ເຊິ່ງທັກສະພວກນີ້ແຫຼະ ຈະເປັນສິ່ງທີ່ອົງກອນຕ້ອງການຫຼາຍຈາກພະນັກງານເນາະ, ເພາະຈະຊ່ວຍເຮັດໃຫ້ການເຮັດວຽກນີ້ເປັນໄປໄດ້ງ່າຍ ແລະ ມີປະສິດທິພາບຫຼາຍຂຶ້ນ. ຫ້າ, ມີເຄືອຂ່າຍທີ່ກວ້າງຂວາງ ແລະ ສັງຄົມຫຼາກຫຼາຍ. ການໃຊ້ຊີວິດໃນຮົ້ວມະຫາໄລ, ເຮົາກໍຈະຮູ້ຈັກໝູ່ເພື່ອນ, ຄົນໃນໂຮງຮຽນ, ອາຈານ, ແຕ່ການທີ່ເຮົາອອກໄປເຮັດວຽກເສີມ ຫຼືວ່າເຮັດວຽກນອກບ່ອນອື່ນເນາະ, ຈະເຮັດໃຫ້ເຮົາໄດ້ພົບປະກັບສັງຄົມໃໝ່ໆ. ເຊິ່ງໃນອະນາຄົດ, ຄົນເຫຼົ່ານີ້ແຫຼະຈະເປັນປະໂຫຍດກັບເຮົາເນາະ, ບໍ່ທາງໃດກໍຕ້ອງເປັນທາງໜຶ່ງ. ແລະ ທັງໝົດຫ້າຂໍ້ນີ້ເນາະ ມີລາຍໄດ້, ປະສົບການ, ຄວາມຮັບຜິດຊອບ, ທັກສະ, ສັງຄົມ. ແລະ ຫວັງວ່າຫ້າຢ່າງນີ້ເນາະ ຈະປ່ຽນຄວາມຄິດຫຼາຍໆຄົນ ຢາກມາເຮັດວຽກເສີມ, ວຽກພາດທາມເດີ້. ແລະ ຖ້າໃຜທີ່ສົນໃຈເນາະ ຢາກເຮັດວຽກເສີມ, ວຽກພາດທາມ, ສາມາດໂຫຼດແອັບ JOBJIBJIB ໄດ້. ພິມຄຳວ່າ JOBJIBJIB ເນາະ, ສາມາດເຂົ້າໂຫຼດໄດ້ທີ່ Android ເນາະຕອນນີ້. ຫຼືໃຜທີ່ຕ້ອງການຝາກ CV ສາມາດເຂົ້າໄປໄດ້ທີ່ເວັບໄຊ 108.job. ຂອບໃຈຜູ້ຟັງທີ່ຢູ່ນຳກັນຕັ້ງແຕ່ຕົ້ນຈົນຈົບລາຍການ. ສາມາດຕິດຕາມຟັງລາຍການ Newbie ກັບ ສຸຈິນາ ພູມສະຫວັນ ໄດ້ທຸກໆວັນອັງຄານ, ບໍ່ວ່າຈະເປັນ 108mh.com, 108.job ແລະ ເຟສບຸກ 108.job. ມື້ນີ້ຈີນາຂໍຕົວລາໄປກ່ອນເດີ້.